ອ້າວ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງກິວໄລຄືເກົ່າພີ່ນ້ອງເອີຍ. ມື້ນີ້ເຮັດຫຍັງບ່າວອັນ? ຮະ? ມັກທຸກແບບ. ເຮັດຫຍັງອັນນີ້? ມື້ນີ້ເຈົ້າເຮັດຫຍັງອັນນີ້? ຂຸດດິນຫຼິ້ນ. ຂຸດດິນຫຼິ້ນ. ໂອ້ ເນາະພີ່ນ້ອງເນາະ ມື້ນີ້ບ່າວອັນໄດ້ວຽກຖົມບໍ່ຂີ້ພີ່ນ້ອງເອີຍ. ເອົ້າ ຜູ້ໃດຢາກຈ້າງກໍຈ້າງໄດ້ເດີນີ້ພີ່ນ້ອງເອີຍ ບ່າວອັນ. ບໍ່ວ່າຈະເປັນງານຕັດແຕ່ງຕົ້ນໄມ້ ຫຼືວ່າງານສວນ ຮັບເໝົາຕົ້ນໝອກຕົ້ນໄມ້ ບ່າວອັນຮັບຈົບພີ່ນ້ອງເອີຍ. ນີ້ ມື້ນີ້ກໍມາຕໍ່ເຕີມເລັກໆນ້ອຍໆພີ່ນ້ອງເອີຍ ມາອຸດ ມາອຸດເນາະ ອຸດ ອຸດບ່ອນມັນເຈື່ອນ ບ່ອນມັນຫຼຸບພີ່ນ້ອງເອີຍ. ໂອ້ ວຽກ ບໍ່ແມ່ນຊ່າງເດີພີ່ນ້ອງເດີ ບອກໄວ້ກ່ອນເດີວ່າບໍ່ແມ່ນຊ່າງ. ທີມງານນີ້ບໍ່ແມ່ນທີມງານຊ່າງພີ່ນ້ອງເອີຍ ທີມງານຈຳເປັນພີ່ນ້ອງ. ແລະ ດຽວມາເບິ່ງຕອນແລ້ວນຳກັນອີກພີ່ນ້ອງເອີຍ ຊິເປັນແບບໃດ. ອັນນີ້ກໍຄືຊິປັບພື້ນດິນເບິດນະທຸກຄົນ ປັບໃສ່ອັນນັ້ນເບິດເດ້ ຊາຍເພິ່ນກໍເອົາມາເນາະ ຊິປັບໃສ່ຊາຍ ແລ້ວກໍລົງຫີນ ແລ້ວກໍຊິປູແຜ່ນປູນແລ້ວນະທຸກຄົນ ຊິປູຄືຕາມຟຸດບາດນະ ຄືເກົ່າແຫຼະພີ່ນ້ອງເອີຍ. ມື້ນີ້ຝາກທຸກຄົນເປັນກຳລັງໃຈໃຫ້ບ່າວແກ້ວບ່າວອັນເດີທຸກຄົນເດີ. ດຽວຕິດຕາມເບິ່ງນຳກັນທຸກຄົນວ່າຊິເຮັດຈັ່ງໃດຕໍ່. ບ້ານກຳລັງບັກໃຫຍ່ພີ່ນ້ອງເອີຍ ເນາະບ່າວອັນ. ບ້ານຫຼັງບັກໃຫຍ່ພີ່ນ້ອງ ແຕ່ວ່າຕາມທີ່ບ່າວແກ້ວສັງເກດ ແຕ່ລະໝູ່ບ້ານທີ່ໄປເຮັດງານສວນມານີ້ເນາະບ່າວອັນ ແຕ່ລະຫຼັງນີ້ຊິເປັນແນວນີ້ເບິດເນາະ. ບໍ່ຮູ້ວ່າເກີດຍ້ອນຫຍັງເນາະທຸກຄົນເນາະ ຜູ້ໃດຮູ້ກໍຄອມເມັນບອກແດ່ເດີທຸກຄົນ. ຕາມທີ່ບ່າວແກ້ວໄປເຮັດວຽກເນາະ ບ່າວແກ້ວເຮັດງານສວນເນາະ ໄປຕັດແຕ່ງຕົ້ນໄມ້ເສຍຫຍ້າເສຍຕອງຕາມໝູ່ບ້ານ ເຂົ້າບ້ານຫຼັງໃດກໍຊິເຫັນມັນຊຸດແບບນີ້ແຫຼະທຸກຄົນ ຊຸດທຸກໝ່ອງເລີຍ. ບາງຫຼັງກໍລຶກ ນີ້ຄືໝ່ອງນີ້ກໍພຸ້ນເນາະ ເຂົ້າໄປຮອດໃນພຸ້ນເດີທຸກຄົນເດີ. ອັນນີ້ມັນບໍ່ເຫັນນຳແສງແດດຊື່ໆ ເລິກແຮງເລີຍທຸກຄົນເດີ. ບໍ່ຮູ້ວ່າເປັນນຳອີ່ຫຍັງເນາະ ຖ້າຜູ້ໃດຮູ້ກໍຄອມເມັນບອກແດ່ທຸກຄົນ ວ່າມັນເກີດຈາກສາເຫດຫຍັງ. 1 ໃນ 100 ນີ້ ບ່າວແກ້ວວ່າເກືອບທຸກຫຼັງເລີຍແມ່ນບໍ່ບ່າວອັນ? ເກືອບທຸກຫຼັງທີ່ເປັນແນວນີ້ນີ້. ນີ້ລະສະພາບຕອນບໍ່ທັນເຮັດແລ້ວທຸກຄົນ ຕອນກຳລັງມາຕົບແຕ່ງ. ດຽວໄປເບິ່ງຕອນເຮັດແລ້ວນຳກັນເນາະ ວ່າມັນຊິເປັນຈັ່ງໃດ. ໄປ let's go.